ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ບ້ານ ປາດໂທ້ ຟ້າຫຼັງຝົນນີ້ ພີ່ນ້ອງເອີຍ ຝົນຫາກະເອື້ອນມື້ກີ້ນີ້ ຝົນຕົກຕັ້ງແຕ່ເຊົ້າພີ່ນ້ອງ. ຕອນນີ້ເວລາປະມານ 2 ໂມງແລງ ຫຼືວ່າບ່າຍ 2 ໂມງພີ່ນ້ອງເອີຍ. ໂອ້ຍ ຄົນຊິເຮັດວຽກເຮັດງານກະຈັກເຮັດແນວໃດມື້ນີ້ພີ່ນ້ອງ. ຕອນແລກກະວ່າຊິເຮັດມື້ນີ້ແຫຼະ ເພາະວ່າມື້ວານນີ້ກະຄາທາງທີມງານ ມື້ນີ້ກະຝົນຕົກອີກແລ້ວພີ່ນ້ອງເອີຍ. ກະບໍ່ໄດ້ເຮັດເຮືອນຄືເກົ່າພີ່ນ້ອງ ຝົນຕົກ. ເອົ້າ ລືມກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສຸຄູ່ສຸຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ຄລິບນີ້ກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ບ່າວຕູນກະມາອັບເດດບັນຍາກາດຊື່ໆ ແລ້ວກະເພື່ອວ່າ ຢ້ານວ່າບໍ່ໄດ້ລົງຄລິບ ແລ້ວກະພໍ່ແມ່ພີ່ນ້ອງຊິຖາມຫາວ່າໄປໃສ ຄືບໍ່ເຫັນລົງຄລິບລົງຫຍັງ. ກະນີ້ແຫຼະ ຢາກມາບອກວ່າຝົນຕົກພີ່ນ້ອງ. ຖ້າພີ່ນ້ອງໄດ້ເຫັນນຳທີມງານ ຄລິບທີມງານ ຄລິບບ່າວນົງບໍ ຄລິບບ່າວເຈັບບໍ ອັບເດດແຕ່ເລື່ອງຝົນຕົກພີ່ນ້ອງເອີຍ ບໍ່ໄດ້ໄປທາງໃດເລີຍ. ແຕ່ວ່າຕອນນີ້ກະອາກາດຮູ້ສຶກວ່າແຈ່ມໃສແລ້ວ ເພາະວ່າມັນຫາກະເຊົາຕົກພີ່ນ້ອງ ແລ້ວມັນລິນໄປເລີຍ. ນີ້ ແນມເຫັນໜ່ວຍພູ ມື້ເຊົ້ານີ້ແນມບໍ່ເຫັນເລີຍໜ່ວຍພູນີ້. ບ່າວຕູນກະວ່າຊິຖ່າຍຕອນຝົນຕົກຫັ້ນແຫຼະ ແຕ່ບໍ່ໄດ້ຖ່າຍພີ່ນ້ອງ ກະເລີຍມາຖ່າຍຕອນແລ້ວຝົນຕົກ. ນີ້ ມາເບິ່ງແບ້ພີ່ນ້ອງ ນີ້ ເບິ່ງແດ່ເດີ ເບິ່ງແດ່ເດີ. ເບິ່ງແດ່ເດີ ເບິ່ງໝາແດ່ເດີ ເບິ່ງໝາແດ່ເດີ. ໂອ້ຍ ມັນບໍ່ກິນຫຍັງເລີຍ ແບ້ນີ້ພີ່ນ້ອງ. ເບິ່ງແດ່ເດີ ຄັນໝາເຈົ້າມາຄົບນີ້ຈັບຄາຍເລີຍໝາ. ເຈົ້າຕ້ອງຮັບຜິດຊອບສັດລ້ຽງເຈົ້າ ເຈົ້າຕ້ອງຮັບຜິດຊອບໝາຂອງເຈົ້າເດີ. ນີ້ ມັນກິນໃບໝີ້ເດ້ພີ່ນ້ອງເອີຍ ໃບໝີ້ມັນກິນຢູ່. ຖືວ່າມື້ນີ້ກະຄລິບນີ້ມາເບິ່ງແບ້ກິນເຂົ້າພີ່ນ້ອງ ຫຼືວ່າແບ້ກິນໃບໝີ້ ໃບທອງພີ່ນ້ອງ. ລູກມັນຍັງນ້ອຍໆຢູ່ ຢ້ານຢູ່ ນີ້ ຢ້ານຊຸມນີ້ແຫຼະ ບ່າວຕູນກະ ນີ້ໆ ຢ້ານຊຸມນີ້ ແນ່ນອນລະ ໝາກັບແບ້ມັນບໍ່ຖືກກັນ. ໝາຂອງຫຼານນີ້ ດຽວຖ້າ ນີ້ ເຝົ້າເດີ ເດີ ຕໍ່ເລີຍ ມາອັດ ເຫັນແນ່ໂຣບ ນີ້ ໝາຜູ້ນີ້ ໝາກະເທີຍນີ້ ຖ້າວ່າໝາເຈົ້າໄປຄົບແບ້ຂ້ອຍ ຂ້ອຍຈັບຄາຍເລີຍເດີ. ເພາະສະນັ້ນເຈົ້າຕ້ອງຮັກສາແບ້ ເຈົ້າຕ້ອງຮັກສາໝາຂອງເຈົ້າ ບໍ່ໃຫ້ມາຄົບໝາ ບໍ່ໃຫ້ມາຄົບແບ້ຂ້ອຍ. ຖ້າວ່າແບ້ຂ້ອຍໄປທຳລາຍໝາເຈົ້າ ກະມັນຂຶ້ນກັບຄວາມຮັບຜິດຊອບຂອງຂ້ອຍບາດນີ້ ໄດ້ຍິນບໍ່? ຈະເຝົ້າໂລດ ແຕ່ນີ້ໃຫ້ຈຳຄ່ຳພຸ້ນ. ສັດອັນນີ້ ສັດລ້ຽງ ສັດແບ້ນີ້ ແບບປະເພດແບ້ນີ້ ປະເພດແບ້ໄດ໋ພີ່ນ້ອງ. ມັນຊິຍາກ ຍາກຕອນລູກມັນນ້ອຍໆ ແຫຼະຍາກ. ເບິດແລ້ວບໍ່ນີ້ ຈັກປີນີ້? 5 ປີ ເຖິກຊັກເທົ່ານັ້ນ. ເອົາມາ ເອົາມາ ເອົາມາ. ກ່ອນ ຫຍ້າກະສ່ຳມັນຊິກິນເລີຍ ຫຍ້າຢູ່ນີ້ພີ່ນ້ອງເອີຍ. ນີ້ແບ້ມັນໄປໄກບໍ່ໄດ້ ຈັກຊິເຮັດຄອກຢູ່ໃສ. ເບິ່ງ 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 ຊິໄປເບິ່ງພີ່ນ້ອງເອີຍ. ເຝົ້າເບິ່ງເດີ ຊິໄປເບິ່ງບ່ອນນີ້ນີ້ ເຮັດຄອກໃຫ້ມັນໄດ້ບໍ່? ໂອ້ ຢູ່ນີ້ເຮັດໄດ້ພີ່ນ້ອງເອີຍ ນີ້ໆໆ ບ່ອນນີ້. ໂອ້ ຢູ່ນີ້ໄດ້ ໄດ້ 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 ຢູ່ນີ້ໄດ້. ເຮັດຢູ່ເລົ້າເຂົ້ານີ້ເລີຍ ເຮັດຢູ່ກອງເລົ້າເຂົ້ານີ້. ຕອນນັ້ນບ່າວຕູນມາບໍ່ທັນພີ່ນ້ອງ ມັນມືດ. ນີ້ ຢູ່ບ່ອນນີ້ແຫຼະ ມາເຮັດຢູ່ກອງເລົ້າເຂົ້ານີ້ແຫຼະ. ນີ້ ຄັນຊິມາຜູກຢູ່ນີ້ກະມີຜົນປູກເພິ່ນອີກ ຂອງນ້ອງໄພ ອັນນີ້. ຄັນຊິມາປູກຢູ່ນີ້ກະມີຜົນປູກ ມັນກິນຜົນປູກ. ໂອ້ ໝາກມີ້ ກົກບັກໃຫຍ່ໆ ໝາກແຕ່ໝາກດຽວພຸ້ນ. ອັນຕະລາຍອີ່ຫຼີ ແບ້ນີ້ ນີ້ ອ້ອມໜ້າອ້ອມຫຼັງຢູ່. ໂອ້ ລະວັງເດີໃຫຍ່ເດີ ເບິ່ງ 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 ນີ້ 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 ພຸ້ນ ໂຕຂາວນີ້ກະໄປລ້ອມຫຼັງຢູ່. ໂອ້ ໂທ້ ຕົ້ນແບ້ເດີພີ່ນ້ອງເອີຍ. ກິນ ກິນ ກິນ. ເອົາ ກິນ ນີ້ໃບມີ້ ໃຫ້ມັນກິນໃບມີ້. ເອົາອີກບໍ່ ແມ່ມາລ້ຽງອັນ ຮະ ມີຢູ່ບໍ່? ຂ້ອຍກີ້ເຫັນຂອງຂ້ອຍບໍ່? ເຫັນແຕ່ແມ່ນະ ມີໂຕ ມີເກາະ ແລ້ວມີຫົວດ່າງ. ສາວແພດ ພີ່ນ້ອງຫັ້ນ ສາວແພດ ແຕ່ວ່າຮູ້ຈັກກັນ ສາວແພດຢູ່ບ້ານນີ້ແຫຼະ ຢູ່ສາວແພດ ແພດນ້ອຍ ໂຮງໝໍນ້ອຍຢູ່ບ້ານ. ມັນບໍ່ກິນເຂົ້າກິນນ້ຳເລີຍແບ້ນີ້. ປັງ ປັງ ນະ. ຈ້ະ ຫຍ້າມັນກໍຫຼາຍຢູ່ ຫຍ້າ ແຕ່ມັນບໍ່ກິນ. ມາກໍມາທາງຫຼັງ. ແບະນີ້ ໂອ້ຍ ແຕ່ຊິໃຫ້ຫຼານແຫຼະເບິ່ງ. ຫຼານໃດ? ໂອ້ໂຕ ມີແຕ່ຄົນບໍ່ນຸ່ງສົ້ງ ທາງນັ້ນມີແຕ່ຄົນບໍ່ນຸ່ງສົ້ງ ທາງນັ້ນ. ສຳບາຍດີເດີ. ສະບາຍດີເດີ. ນອນໝົດມື້ເລີຍເນາະ. ໂດຍ. ຝົນຕົກພີ່ນ້ອງເອີຍ ໄປໃສບໍ່ໄດ້ເລີຍ ນອນໝົດມື້ເລີຍມື້ນີ້. ຕອນນີ້ເວລາກໍປະມານຈັກໂມງແດ່? 2 2 ໂມງແລ້ວພີ່ນ້ອງ ໄປເບິ່ງ ຈົນຊິ 3 ໂມງແລ້ວພີ່ນ້ອງເອີຍ. ເດີ ບໍ່ໄປບໍ່ໂຮງໝໍ? ຮະ? ບໍ່. ໄປກວດ. ໄຄແນ່ແລ້ວ. ໄຄແນ່? ໂອ້ຍ ຄັນຊັ້ນມື້ໜ້າເຈັບ ມື້ໜ້າກໍບໍ່ຕ້ອງຮ້ອງໃຫ້ເຈັບ ບໍ່ຕ້ອງຮ້ອງວ່າເຈັບ ອີ່ຫຼີ. ຕອນເຈັບກໍຮ້ອງ. ຮ້ອງໄດ້ ແຕ່ບໍ່ຕ້ອງບອກໃຫ້ພາໄປໂຮງໝໍ. ບໍ່ໄດ້ກິນຫຍັງ ແຕ່ວ່າໄຄແນ່ ດີຄືກັນເລີຍ ບໍ່ໄດ້ກິນຫຍັງ ແຕ່ວ່າໄຄແນ່ ກິນແລ້ວບໍ່ເຂົ້າ. ຍັງ. ຍັງ. ຮູ້ສຶກຢາກກິນຫຍັງຕອນນີ້? ຕົ້ມໝີ່ໄຂ່ຄອນ. ຊີ້ນດາດ. ບໍ່ມີເງິນ. ເບິ່ງແບກກ່ອນ ໄປກິນ ນ້ອງບອງແດ່ ກິນໄດ້ແຕ່ຊີ້ນດາດ ພີ່ນ້ອງເອີຍ. ຄືວ່າເປັນຫຍັງຄືບໍ່ຢາກກິນໂຕງ່າຍໆແດ່ ຖືກໆແດ່? ນັ້ນ ໂອ້ ພີ່ນ້ອງ ບ່າວຕຽງບໍ່ຈັກມາບໍ່ ເບິ່ງຊິຊຸມເບິ່ງ. ຄືໃສ່ຜ້າປິດປາກເປັນຫຍັງ? ບໍ່ແມ່ນ. ແມ່ນບໍ່ ບ່າວຕຽງ? ບໍ່. ເອີ ບໍ່ແມ່ນ ບໍ່ແມ່ນ. ບໍ່ແມ່ນບ່າວຕຽງອັນນີ້ ເອີຍ ແຕ່ວ່າບ່າວຕຽງນີ້ລົງມາລາວໃຕ້ແລ້ວເດ້ພີ່ນ້ອງເອີຍ ຖ້າຜູ້ໃດໄດ້ເບິ່ງ ເພິ່ນລົງມາລາວໃຕ້ແລ້ວ ນີ້ ໃສ່ຊື່ໆ ຂີ້ຝຸ່ນເດ້ ໄປເບິ່ງໄກ່ເມື່ອກີ້ນີ້ ໄກ່ກໍ ໂອ້ຍ ມື້ລະໂຕສອງໂຕມັນຕາຍພີ່ນ້ອງເອີຍ ໄກ່ບ່າວຕູນ ຂະໜາດໃຫ້ຢາເດ້. ສາເຫດນັ້ນບໍ່ ເຈົ້າ ແບບວ່າເຈົ້າຈຶ່ງຢາກຊື້ຕໍ່ໄກ່? ມັນບໍ່ກ່ຽວ ໄກ່ໃນຄວາມມັກ ແບບມັກຫັ້ນນະ ຢາກກິນ ບໍ່ແມ່ນຢາກກິນ ຄວາມມັກຄືແບບຢາກລ້ຽງ. ມາເບິ່ງແບ້ຕໍ່ພີ່ນ້ອງເອີຍ. ຈັກຊິເອີ້ນແບ້ແນວໃດ? ຫຶ ອີຫຍັງຊິເອີ້ນແບ້ແນວໃດ? ກະເອີ້ນແບບເຮົາເອີ້ນໄກ່. ແບ້ ແບ້. ບໍ່ມີຊື່ເອີ້ນແບ້ນະ. ບາງຢ່າງນີ້ກໍເກືອບມາຄົບເດ້. ລະວັງໄດ໋. ຄັນວ່າເອົາໄວ້ຢູ່ນີ້ບໍ່ລອດ. ນີ້ມັນກິນຫຍ້າແລ້ວພີ່ນ້ອງເອີຍ ແບ້ກິນຫຍ້າແລ້ວ. ແມ່ມັນກິນເຂົ້າບໍ່ແຊບປານໃດ ເປັນຫ່ວງລູກ. ເຮີ້ຍ ເຈີະ ມັນຂີ້ ຄືກັນເລີຍ. ລາຍ ລາຍນີ້ຄືກັນເລີຍ ເບິ່ງພີ່ນ້ອງເອີຍ ນີ້ໜ້າທ້ອງ ລາຍດຳ ລາຍຂາວ ລາຍແດງ ລາຍສົ້ມ ຄືກັນເປະເລີຍ. ນຳແມ່ ບໍ່ໄດ້ນຳພໍ່. ທັງຄືກັນເລີຍນີ້ ທ່າຢືນກໍຄືກັນ. ອາ ເຈາະ ເຈາະ ມັນຮ້ອງ ຮ້ອງບໍ່ໄດ້ປານໃດ. ນຶກຢູ່ເຮືອນຮັບສາຍ ນຶກ ເອົາໄປໃສ່ໃນຄອກໄກ່ຫັ້ນບໍ່ເນາະ? ມາຈຶ່ງເຂົ້າບໍ່ໄດ້. ຕອນນີ້ຝົນຕົກ. ພຸ້ນ ເຈົ້າອາຍ. ຊິຕັ້ງຊື່ແນວໃດແບ້ນີ້? ບໍ່ ບໍ່ມີຊື່ແບ້. ມີ. ແມ່ນີ້ຊື່ຄຳຄູນເດີ ແມ່ເດີ ຊື່ຄຳຄູນ ລູກນີ້ຊື່ໂຊກໝານ. ຄຳຄູນກັບໂຊກໝານ. ຄັນຊິຕັ້ງກໍຕັ້ງແຕ່ຄູນກໍພໍແລ້ວ. ຄູນ ຄູນ ຄຳຄູນແລ້ວນະ. ແມ່ນີ້ຄຳຄູນ ລູກນີ້ໂຊກໝານ. ຜູ້ອື່ນໄດ້ຍິນເຂົາຈະຄວນ. ມັນບໍ່ຕ່າງຫຍັງກັບໝາເຈົ້າ ອັນກິກ. ຊື່ກິກໆ ແຄ່ແນ່. ເອົາ ພີ່ນ້ອງເອີຍ ກະສຳລັບຄລິບນີ້ ບ່າວຕຸນກໍວ່າຊິ ພໍດີຊິຖາມນ້ອງບອງເລີຍວ່າຈັ່ງໃດ ເພາະວ່າມື້ວານນີ້ວ່າຊິໄປມື້ນີ້ແລ້ວໄປໂຮງໝໍ ແຕ່ວ່ານ້ອງເພິ່ນວ່າບໍ່ໄປອີກແລ້ວມື້ນີ້ ຈັກເປັນຫຍັງ ນ້ອງເພິ່ນວ່າໄຄແນ່. ເປັນຈັ່ງໃດມື້ຄືນນີ້ນອນຫຼັບບໍ່? ຫຼັບບໍ່ມື້ຄືນນີ້? ເປັນນຳຍ້ອນເຮັດວຽກແຫຼະຊັ້ນ. ຄັນຊັ້ນຕໍ່ໄປນີ້ບໍ່ຕ້ອງເຮັດວຽກໜັກແລ້ວບັດນີ້ ບໍ່ຕ້ອງເຮັດຫຍັງເລີຍນະ ຕໍ່ໄປນີ້ບໍ່ຕ້ອງເຮັດຫຍັງເລີຍ. ຕໍ່ໄປແຕ່ວ່າບໍ່ເຮັດວຽກໜັກ. ມື້ນັ້ນກໍບໍ່ໄດ້ໜັກ ປູກຖົ່ວດິນຊື່ ໆ. ໜັກຖົ່ວດິນນະ ເຮົານັ່ງເດ້ ມັນກະທັບ ນັ່ງຍອງຍໍ ແລ້ວກໍກົ້ມລົງອີກ. ຝົນຕົກແຕ່ເຊົ້າໆເລີຍພີ່ນ້ອງ ບ່າວຕູນຕື່ນມາ ບ່າວຕູນໄດ້ຮູ້ເມື່ອປຸບ ໄດ້ຍິນສຽງຝົນຕົກ ນອນຕໍ່ ຕື່ນອີກ ກໍຍ່າງອີກ ນອນອີກ ຫຼາຍຕື່ນນະພີ່ນ້ອງ ຫຼາຍຕື່ນ ຫຼາຍຕື່ນແລ້ວກໍຫຼາຍນອນ. ຕື່ນຕອນແລກປະມານ 6 ໂມງ 6 ໂມງເຊົ້າ ປາດ ບາດນີ້ຈັບໂທລະສັບເບິ່ງ ອ້າວ 6 ໂມງ ປາດ ຝົນຕົກແຮງອີ່ຫຼີ ຝົນຕົກ ແຕ່ບໍ່ໄດ້ລຸກ ກໍນອນຕໍ່ ຕື່ນອີກປະມານຕອນ 8 ໂມງ 8 ໂມງຫຍັງ ເບິ່ງອີກ ຟັງອີກ ກໍຍັງຝົນຕົກຄືເກົ່າພີ່ນ້ອງເອີຍ ຕົກຈົນຮອດອັນ 1 ໂມງ 1 ໂມງ ຈົນຮອດ 1 ໂມງມັນຕົກ ພໍດີຫາກະເຊົານີ້ ເຊົາແລ້ວກໍ ວັນທີຫຍັງມື້ນີ້? ນີ້ຫຍັງ? ວັນທີຫຍັງມື້ນີ້? ວັນທີ 28 ມື້ນີ້. ແບບນີ້ມັນໄອໄດ້ເດ້ ແບບນີ້. ນີ້ ຍັງບໍ່ທັນໄດ້ໄປໃສເທື່ອເດີພີ່ນ້ອງເອີຍ. ບໍ່ຮູ້ວ່າທີມງານໄປທາງໃດມື້ນີ້. ຫຍ້າແບບນັ້ນ ຮະ? ຫຍ້າກົງ. ນີ້ ພຸ້ນ ຜູ້ສາວລ້ຽງແບະພີ່ນ້ອງເອີຍ ຜູ້ສາວລ້ຽງແບະເດີ ມາເບິ່ງຜູ້ສາວລ້ຽງແບະ. ນີ້ ນີ້ ລູກກຳລັງຊົນພີ່ນ້ອງ ລູກແບະນີ້ກຳລັງແບບວ່າຢາກຫຼິ້ນ. ໂອ້ ໃຜຊິເອີ້ນຄືເອີ້ນໝູ ເອີ້ນໝູໄລ່ໝາເດ້ຫັ້ນ. ພຸ້ນ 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 ໄປຫາແມ່ພຸ້ນ ພຸ້ນ. ເບິ່ງໄປເບິ່ງມາ ແນວໃດເບິ່ງໄປເບິ່ງມາ? ບາງຢ່າງໄດ້ຍິນວ່າຢາກກິນເສັ້ນດາດບໍ່? ຮະ? ບາງຢ່າງໄດ້ຍິນວ່າຢາກກິນເສັ້ນດາດບໍ່? ກໍບໍ່ແມ່ນວ່າຢາກກິນດອກ ກໍຢາກ ແຕ່ວ່າກໍ ເຈົ້າກິນເສັ້ນດາດ ເຈົ້າກິນແຕ່ເສັ້ນດາດໄດ້ເດ້ ອັນອື່ນວ່າກິນແລ້ວຢາກອ້ວກ. ຊັ້ນພໍດີເລີຍ ມີງົບຜູ້ໃຫຍ່ເອົາໃຫ້. ງົບຜູ້ໃຫຍ່? ທາງອ້າຍ ທາງອ້າຍຢູ່ຝັ່ງໄທ ເພິ່ນໃຫ້ ໃຫ້ຕອນໃດ? ໃຫ້ແຕ່ດົນແລ້ວ ໃຫ້ຕັ້ງແຕ່ທີ່ມື້ຮູ້ວ່ານ້ອງຈະກິນເສັ້ນດາດຫັ້ນແຫຼະ ມື້ທີ່ນ້ອງໄຫ້ທີ່ບ່າວຕຽງເຂົາມາຖາມ. ມື້ເພິ່ນເຫັນນ້ອງຢາກໄຫ້ ຍ້ອນຢາກກິນຊີ້ນດາດ. ໂດຍ. ແລ້ວອ້າຍຖາມຕອນນີ້ນ້ອງຢາກບໍ່? ກໍຢາກ. ຄິດວ່າກິນຫຼາຍຫຼືນ້ອຍ? ຕອນນີ້ຍັງບໍ່ຮູ້. ຄັນຊັ້ນແລ້ວ ຄັນໄປກໍເສຍດາຍເງິນຊື່ໆ ຄັນບໍ່ກິນບໍ່ຫຼາຍ. ກິນຫຼາຍ ຢາກກິນແຕ່ມື້ວານແລ້ວ. ອໍ ໂອເຄ ຊັ້ນກະຈັກໜ່ອຍມັນຊິມືດຊິຄ່ຳ ໄປຊັ້ນ ໄປກຽມໂຕ ແລ້ວອ້າຍກໍຊິເບິ່ງແບ້ຊິມ້ຽນຢູ່ໃສ ຫຼານຈັກໄປໃສ ຫຼານນີ້ກໍໄດ້. ເອົາຂັງໄວ້ດີກວ່າ ຢູ່ນີ້ມັນບໍ່ປອດໄພ. ພວກຫຼານກະບໍ່ແມ່ນວ່າຊິນັ່ງເບິ່ງຕະຫຼອດ. ກິນຫຍ້າອີ່ມແລ້ວເດ້ຫັ້ນ ເຮົາກະຂັງ. ຍັງບໍ່ອີ່ມເດ້ໂຕແມ່. ເຮົາບໍ່ໄດ້ໃຫ້ຫຍ້າເດ້ ບໍ່ຮູ້ວ່າກິນຫຍ້າແນວໃດ. ກິນຫຍ້ານີ້ແຫຼະ ຫຍ້າທຳມະຊາດນີ້ແຫຼະ ກິນແບບນີ້ແຫຼະ. ກໍເຂົ້າໃຈຫຍ້າທຳມະຊາດ ແຕ່ຊະນິດລົດຊາດມັນຕ່າງກັນ. ມັນມັກກິນໃບພວກນີ້ ນີ້ແຫຼະຄືໃບມີ້ ໃບທອງຈັ່ງຊີ້. ອ້າຍເພິ່ນວ່າຊິເຮັດເຮືອນ ເຮັດ ບໍ່ເຮັດດອກ ບັດເລຕາເກິກ ດັນເລີຍ 3 ໂມງເລີຍ ຊໍລະບອນ ມື້ອື່ນຈຶ່ງເຮັດ. ເອົາ ທຳໄມມາຕັກ? ອ້າຍເດ້ເພິ່ນວ່າຊິເຮັດເຮືອນ ຈົນຄ່ຳນະ. ອ້າຍໄດ້ ຢ້ານອັນນັ້ນມັນລື່ນ ເພາະວ່າຝົນຕົກ ມັນປຽກ ຝົນຕົກ ຫາກະເຊົາໃໝ່ໆ ໄປ ກຽມໂຕຊັ້ນເດີນທາງເຮົາ. ຊິເບິ່ງວ່າຊິໄວ້ຢູ່ໃສວ່າແບ້ນີ້. ຂັງໄວ້. ໃຫ້ແມ່ເຝົ້າກໍໄດ້. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍບ່າວຕູນກັບນ້ອງບອງຊິໄດ້ຈົບຄລິບພຽງເທົ່ານີ້ກ່ອນ ພີ່ນ້ອງເນາະ. ກໍມາບອກພີ່ບອກນ້ອງກໍປະມານນີ້. ມື້ນີ້ຝົນຕົກໝົດມື້ເລີຍ ຫາກະເຊົານີ້ ຕອນເວລາ 3 ໂມງແລ້ວ ເຊົ້ານີ້ ກະຈັກຊິໄປທາງໃດ ຈັກຊິໄປທາງໃດ. ເດ້ ທາງທີມງານກະຊິເຮັດເຮືອນກະເຮັດບໍ່ໄດ້ ຝົນຕົກມັນປຽກ. ນ້ອງບອງ ບ່າວຕູນກະຊິ ປະດຽວບ່າວຕູນວ່າຊິພານ້ອງໄປໂຮງໝໍ ແຕ່ວ່ານ້ອງເພິ່ນວ່າໄດ້ແລ້ວ ບໍ່ໄດ້ຮູ້ສຶກເຈັບລະຕອນນີ້. ແຕ່ວ່າບໍ່ຮູ້ສຶກເຈັບ ແຕ່ຢາກອີໂກ ມັນບໍ່ກ່ຽວກັບວ່າເຈັບເດ້ ຄັນຢາກອີໂກ ຄັນຢາກອີໂກ ຢາກເບິ່ງຫັ້ນນະ ກໍໄປເລີຍນີ້ ໄປໂຮງໝໍເລີຍ ແລ້ວກໍແລ້ວເຂົ້າໂຮງໝໍກໍໄປພຸ້ນເລີຍ ໄປກິນເຂົ້າເລີຍ ແລ້ວເຂົ້າໂຮງໝໍນະ ຍິນບໍ່? ໂດຍ. ໄປເຂົ້າໂຮງໝໍກ່ອນ ບາງເທື່ອບ່າວຕູນບໍ່ໄດ້ຖ່າຍບໍ່ໄດ້ຫຍັງກໍມີ ພີ່ນ້ອງເນາະ. ກໍຕິດຕາມເບິ່ງນຳກັນພີ່ນ້ອງ ຄັນໄດ້ຖ່າຍກໍເບິ່ງນຳກັນ ບໍ່ໄດ້ຖ່າຍກໍດຽວຊິແຈ້ງພີ່ແຈ້ງນ້ອງວ່າ ຖ້າໄດ້ກວດແລ້ວ ທາງແພດທາງໝໍເພິ່ນວ່າແນວໃດ ພີ່ນ້ອງ ຊິໄດ້ແຈ້ງພີ່ແຈ້ງນ້ອງອີກຄັ້ງໜຶ່ງ ພີ່ນ້ອງເນາະ. ໄປເດີນທາງພີ່ນ້ອງເອີຍ ເຈີກັນເດີໃນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງ. ສະບາຍດີເດີ. ໄປ ບາຍບາຍ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ.